ການແຂ່ງຂັນກິລາດຶງເຊືອກໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນຢູ່ທີ່ໂຮງຮຽນມັດທະຍົມສຶກສາສົມບູນວຽງຈັນ, ເຊິ່ງການແຂ່ງຂັນໃນວັນທີ 20 ພະຈິກ 2025 ແມ່ນການແຂ່ງຂັນປະເພດທີມຊາຍສີ່ຄົນ, ນ້ຳໜັກລວມບໍ່ເກີນ 300 ກິໂລ. ໃນນັ້ນມີຫ້າພາກສ່ວນເຂົ້າຮ່ວມແຂ່ງຂັນຄື ນະຄອນຫຼວງວຽງຈັນເຈົ້າພາບ, ຄຳມ່ວນ, ສະຫວັນນະເຂດ, ຫຼວງນ້ຳທາ ແລະ ກະຊວງປ້ອງກັນປະເທດ. ສຳລັບການແຂ່ງຂັນຄັ້ງນີ້ແມ່ນແຂ່ງແບບພົບກັນໝົດທຸກທີມ ແລ້ວເກັບຄະແນນເພື່ອຄັດເລືອກເອົາທີມທີ່ມີຄະແນນສູງສຸດໃນສອງທີມໄປແຂ່ງຂັນໃນຮອບຊິງຊະນະເລີດ. ທ່ານ ອຸໄທ ບັນນະວົງ ປະທານສະຫະພັນກິລາດຶງເຊືອກນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ນະຄອນຫຼວງວຽງຈັນໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດຫ້າລາຍການ, ໃນນັ້ນແຂ່ງໄປແລ້ວໜຶ່ງລາຍການຄື ປະເພດທີມຍິງແປດຄົນ, ນ້ຳໜັກລວມບໍ່ເກີນ 500 ກິໂລ, ສາມາດຍາດໄດ້ໜຶ່ງຫຼຽນເງິນ ແລະ ມື້ນີ້ເປັນການແຂ່ງຂັນປະເພດທີມຊາຍສີ່ຄົນ, ນ້ຳໜັກລວມບໍ່ເກີນ 300 ກິໂລ, ເຊິ່ງທາງສະຫະພັນໄດ້ຕັ້ງຄວາມຫວັງໄວ້ໃຫ້ໄດ້ຫຼຽນຄຳມາຄອບຄອງ. ນອກຈາກນີ້ ຍັງຈະໄດ້ແຂ່ງຂັນປະເພດທີມຍິງສີ່ຄົນ, ນ້ຳໜັກບໍ່ເກີນ 250 ກິໂລ, ທີມປະສົມຍິງຊາຍ, ຍິງສີ່ ຊາຍສີ່, ນ້ຳໜັກບໍ່ເກີນ 560 ກິໂລ ແລະ ທີມຊາຍແປດຄົນ, ນ້ຳໜັກບໍ່ເກີນ 600 ກິໂລ. ນັກກິລາດຶງເຊືອກຂອງເຮົາ ມັນເປັນກິລາທີ່ໃໝ່ເນາະ ໃໝ່ ແລະ ພວກເຮົາກໍກຽມພ້ອມມາແຕ່ເດືອນ 8 ພຸ້ນແຫຼະ. ນັກກິລາພວກເຮົາກຽມພ້ອມແຕ່ເດືອນ 8 ນັກກິລາຊາຍນີ້ມີ 10 ຍິງ 10 ລວມເປັນ 20 ຄົນ ເຊິ່ງປັດຈຸບັນພວກເຮົາມີຄວາມພ້ອມໃນການຊິງຫຼຽນ ຊິງຫຼຽນ. ມື້ວານມື້ກ່ອນນີ້ກໍຖືວ່າພາດໄປແລ້ວຫຼຽນໜຶ່ງ ເຮົາໄດ້ຫຼຽນເງິນເນາະ ຫຼຽນເງິນສະເພາະຜູ້ຍິງແປດຄົນ ນ້ຳໜັກບໍ່ເກີນ 500 ກິໂລ. ດຽວນີ້ເຮົາຍັງອີກສີ່ລາຍການ ມື້ນີ້ຈະຊິງຫຼຽນຄຳລາຍການສີ່ຊາຍ ນ້ຳໜັກບໍ່ເກີນ 300 ກິໂລ. ອັນນີ້ກໍເປັນລາຍການໜຶ່ງທີ່ພວກເຮົາມີຄວາມຫວັງ ຝາກຄວາມຫວັງໄວ້ໃນຫຼຽນຄຳ ຄິດວ່າມື້ນີ້ຈະພະຍາຍາມສູ້ໃຫ້ໄດ້ຫຼຽນຄຳເນາະ. ແລ້ວຍັງອີກສາມລາຍການ ສີ່ຍິງ ນ້ຳໜັກບໍ່ເກີນ 250 ກິໂລ ແລ້ວກະປະສົມຍິງຊາຍ ຍິງສີ່ຊາຍສີ່ ນ້ຳໜັກບໍ່ເກີນ 560 ກິໂລ ແລ້ວກະທີມແປດຄົນ ນ້ຳໜັກບໍ່ເກີນ 600 ກິໂລ. ອັນນີ້ກະເປັນສີ່ລາຍການທີ່ພວກເຮົາມີຄວາມຫວັງຫຼຽນສູງເນາະ ຫຼຽນສູງ. ຊັ້ນກະເຊີນຊວນບັນດາທ່ານຜູ້ທີ່ມັກຮັກນັກກິລາດຶງເຊືອກ ເຊີນມາຊົມເນາະ ໃຫ້ສະໜັບສະໜູນແກ່ພວກເຮົາ. ຜ່ານມາພວກເຮົາກໍໄດ້ສະໜັບສະໜູນຈາກກອງຄຸ້ມຄອງພາຫະນະຂອງນະຄອນຫຼວງພວກເຮົາ ຈຳນວນ 30 ລ້ານ ແລ້ວກໍໂຮງຮຽນ VIS ເນາະ ໂຮງຮຽນ VIS ຈາກນະຄອນຫຼວງນີ້ 1,000 ຫຼຽນເນາະ. ຈາກນັ້ນກໍສະຫະພັນດຶງເຊືອກນະຄອນຫຼວງເຮົາຈຳນວນໜຶ່ງເນາະ. ນອກຈາກນັ້ນກໍຍັງມີການສະໜັບສະໜູນຈາກນະຄອນຫຼວງ. ອັນກິລາດຶງເຊືອກເປັນກິລາໃໝ່ເນາະ ແຕ່ສຳລັບອັນດຶງເຊືອກສາກົນນີ້ເນາະ ແຕ່ວ່າຄັນດຶງເຊືອກມວນຊົນນີ້ມັນມີມາແຕ່ດົນແລ້ວເນາະ. ສຳລັບດຶງເຊືອກສາກົນນີ້ ພວກເຮົາກໍແຂ່ງໄປກັບ ແຂ່ງໄປກັບ ໄລ່ຄະແນນ ແລະ ຊະນະເທື່ອໜຶ່ງກໍໄດ້ຄະແນນໜຶ່ງ ແຕ່ຖ້າສອງເທື່ອເສຍສູນກໍໄດ້ສູນຄະແນນ ແລະ ສອງເທື່ອກໍໄດ້ສາມເນາະ. ຖ້າແຂ່ງລັກສະນະສອງໃນສາມ ສອງໃນສາມກໍໄລ່ເປັນຄະແນນ ຖ້າຊະນະສອງເທື່ອ ເຈົ້າກໍໄດ້ສອງຄະແນນ ຊະນະໜຶ່ງເທື່ອກໍໄດ້ໜຶ່ງຄະແນນເນາະ. ສຳລັບຜົນການແຂ່ງຂັນຄັ້ງນີ້ ຜົນປາກົດວ່າ ທີມນັກກິລາດຶງເຊືອກນະຄອນຫຼວງວຽງຈັນ ຍາດໄດ້ຫຼຽນຄຳໄປຄອງ, ສ່ວນຫຼຽນເງິນແມ່ນເປັນຂອງກະຊວງປ້ອງກັນປະເທດ ແລະ ຫຼຽນທອງແມ່ນແຂວງອັດຕະປື. ສະເພາະການແຂ່ງຂັນກິລາດຶງເຊືອກ ແມ່ນຈະແຂ່ງຂັນເປັນເວລາ 5 ວັນ, ນັບແຕ່ວັນທີ 19 ຫາ 23 ພະຈິກ 2025 ນີ້.